ລະວັງມັນປິວ. ຮ້ອງກໍໄດ້ ຮ້ອງບໍ່? ຄາບໍ່? ຄາຫຍັງ? ໃສ? ກະຕຸກຕົກບໍ່? ໂອ້ຍ ກະຕຸກນ້ຳ. ເດ້ ອ້າຍເອົາເຊືອກມັດຈ້ອງໃຫ້ເຮົາເດີ. ເດ້ ເພິ່ນມັດນີ້ໃຫ້ ແປັບໜຶ່ງ. ເປີດພາບມາກະຢູ່ໃນລົດແລ້ວເດີທຸກຄົນເດີ ເດີ ແປັບໜຶ່ງທຸກຄົນ. ອຶບ ອຶບ ເອີຍ ກຳລັງຂັບລົດອອກໄປນອກຜູ້ດຽວ. ປົກກະຕິຄັນໂມເນ່ຢູ່ເຮືອນ ໂມເນ່ຕ້ອງໄປນຳແຫຼະກັບແມ່ເພິ່ນ ຕິດລົດໄປນຳແຫຼະ. ເຈົ້າເພິ່ນມັກຂີ່ລົດເດ້ ສອງແມ່ລູກເຈົ້າເພິ່ນ. ຂີ້ຝຸ່ນຄວັນກຸບ ທຸກຄົນເອີຍເນາະ ຂີ້ຝຸ່ນໄງກຸບ. ລົດດິນ ລົດຂົນດິນ ເພິ່ນແກ່ດິນຖົມທາງ. ໂອ້ ຝຸ່ນຄວັນກຸບໆ. ເອົາ ກ່ອນອື່ນເບິດກະຕ້ອງກາບທັກທາຍ ສະບາຍດີ ສະຫວັດດີເບິດທຸກຄົນເດີເນາະ. ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍ. ຫຼັງຈາກທີ່ມະນາວເນາະ ເພິ່ນມາຫຼິ້ນນຳຢູ່ເຮືອນ ຕຸສິດກະໄດ້ອາບນ້ຳອາບໃນ ແຕ່ງນຸ່ງເຄື່ອງ ພີ່ນ້ອງເອີຍເນາະ ອອກໄປວຽກບາດນີ້. ວຽກທີ່ຊິອອກໄປນັ້ນກະຄື ຕຸສິດກຳລັງຊິໄປ ກຳລັງຊິໄດ້ຕູ້ໃໝ່ພີ່ນ້ອງ ກຳລັງຊິຊື້ຕູ້ໃໝ່ເດ້ ໄປຊື້ຕູ້ໃໝ່ໄດ້ດຽວນີ້ນະທຸກຄົນ. ຕູ້ໃສ່ແນວກິນເດ້ເນາະ ຕູ້ໃສ່ຂອງກິນ. ຍ່າກັບປູ່ ພີ່ນ້ອງ ຍ່າກັບປູ່ຢູ່ເມກາພຸ້ນແຫຼະ ເພິ່ນບອກໃຫ້ປ່ຽນຕູ້ໃໝ່ຊະເດີຫຼານເອີຍ ປູ່ກັບຍ່າວ່າ ມັນເກົ່າແຮງແລ້ວ ມັນຊິເພແລ້ວເນາະ ມັນເກົ່າ ມັນກະເປື້ອນ ມັນກະຢາກເບິດອາຍຸການໃຊ້ງານຫັ້ນແຫຼະ ຄືທຸກຄົນເຫັນໃນຄລິບຫັ້ນແຫຼະ. ກະເຮົາກະປະຢັດແດ່ຫັ້ນນະພີ່ນ້ອງ ກັບອັນ ມັນກະຫຼາຍວຽກຫັ້ນນະເນາະ ແຕ່ກະ ໂອ້ຍ ຂອບໃຈເດີປູ່ຍ່າເອີຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ປູ່ກັບຍ່າ. ຂໍໃຫ້ບຸນກຸສົນລູກຫຼານເຮັດ ກະຂໍໃຫ້ອັນ ເຮັດໃຫ້ສຸຂະພາບປູ່ຍ່າແຂງແຮງເນາະ ຄວາມຈຳດີ ບໍ່ຫຼົງບໍ່ລືມເດີ ເຖົ້າກະໄດ້ ແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປເຫິງໆເນາະ ຈົນເຫັນເຫຼນເຫັນຫຼອດພຸ້ນແຫຼະ ວ່າຊັ້ນຊະ ໄປເຫິງໆ ດົນໆ. ຂອບບຸນຂອບຄຸນປູ່ຍ່າຫຼາຍໆ ປູ່ກັບຍ່າກະຝາກເງິນມາພຸ້ນພີ່ນ້ອງ ຕັ້ງແຕ່ຕຸສິດຢູ່ເຮືອນເມຍພຸ້ນແຫຼະ ຢູ່ບ້ານເມຍ ອັນກັບອັນຊິຊື້ອັນໂຕະ ບ່ອນໂຕະລ້າງຖ້ວຍນັ້ນແດ່ ປ່ຽນອັນໂຕະລ້າງຖ້ວຍນັ້ນແດ່ເນາະ ແລ້ວກະຊິຊື້ຜ້າກະຈາດ ຝາໄມ້ເຫ້ຍອັນເດ້ພີ່ນ້ອງ ຝາກະແຕະນະ ຊິຊື້ມາຂັງເຮືອນຄົວໃໝ່ ເຮັດໃໝ່ ຊິຈ້າງຕູ້ຍຸງເຮັດໃຫ້ ເພາະລາວມີແນວເຮັດເນາະ ເພາະລາວມີວຽກເຮັດພີ່ນ້ອງ ໃຫ້ຕູ້ຍຸງເຮັດໃຫ້ເນາະ ໃຫ້ຕູ້ຍຸງລາວແປງໃຫ້ ເພາະລາວໄດ້ມີວຽກເຮັດນຳ ລາວກະ ຄັນວ່າຍາມແລ້ງກະພໍໄດ້ຊ່ອຍ ສະຫຼັບໄປສະຫຼັບມານະ ວ່າຍາມນາພັດລາວໄປນາ ຕູ້ຍຸງລາວເຮັດນາ. ຕໍ່ໜ້ານີ້ສວນມັນຕູ້ສິດໄດ້ເດ້ພີ່ນ້ອງ ປີນີ້ໄດ້ດີແລ້ວ ປີນີ້ມັນຂຶ້ນ ນີ້ເດ້ ສວນມັນ ເບິ່ງແວ່ນກໍມີແຕ່ຄາບຂີ້ຝຸ່ນນະ ອັນນີ້ພີ່ນ້ອງ ເຫັນໄດ້ສວນມັນນີ້ ສວນມັນ ດິນອີ່ແມ່ລາວຊື້ໄວ້ແຕ່ເຫິງເດ້ ພຸ້ນແຫຼະ ແມ່ນສຸດຮົ້ວພຸ້ນ ໃຫ້ນ້າບ່າວປູກພີ່ນ້ອງນີ້ ໃຫ້ນ້ອງແມ່ປູກເດ້ ສວນມັນເພິ່ນ ໃນລາຄາດີຢູ່ເດ້ປີນີ້ເດ້. ເອົາ ກຳລັງເດີນທາງພີ່ນ້ອງເອີຍເນາະ ແລະກະມື້ຮືນີ້ຊິໄດ້ເດີນທາງອີກເດີທຸກຄົນເດີ ໄດ້ເດີນທາງອີກແລ້ວ ວັນພະຫັດເນາະ ວັນພະຫັດ ແລະກະເດີນທາງໄປເຮັດບຸນເນາະ ຕັ້ງກອງບຸນລຸງ ຖືວ່າເຮັດບຸນໃຫ້ລຸງເນາະ ຫຼັງຈາກເຮົາສົ່ງສະການແລ້ວ ເຮົາກໍເຮັດບຸນແຈກໃຫ້ ບຸນແຈກເຂົ້າໃຫ້ເພິ່ນ ຫາເພິ່ນຕັ້ງກອງບຸນໃຫ້ ແລ້ວກໍເບິ່ງເດີ ມື້ວັນພະຫັດນະ ມື້ຕັ້ງ ຕອນເຊົ້າວັນເສົາເປັນມື້ໃສ່ບາດ ຫຼັງຈາກທີ່ວ່າໃສ່ບາດໃສ່ຫຍັງຫຍັງຕ່າງໆແລ້ວ ແລ້ວກະຊິກຽມເຄື່ອງກຽມຂອງແຫຼະ ພາເມຍກັບລູກກັບແຫຼະພີ່ນ້ອງ ກັບມາບ້ານແຫຼະ ເຂົ້າສູ່ໂໝດປົກກະຕິບາດນີ້ ແລ້ວກະຟັງເບິ່ງວ່າ ອັນນັ້ນ ຟັງເບິ່ງວ່າເມຍຂອງລຸງອະນະ ເພິ່ນຢາກມານຳເລີຍບໍ່ ເພາະວ່າອັນບ້ານລາວຢູ່ສາລະວັນພຸ້ນເດ້ພີ່ນ້ອງ ທາງໃຕ້ພຸ້ນ ລາວຊິມາພ້ອມລົດຕູ້ສິດເລີຍບໍ່ ແລ້ວກະໃຫ້ຕູ້ສິດໄປສົ່ງຢູ່ຄິວລົດເມ ລົງເມືອພຸ້ນເລີຍບໍ່ ຫຼືວ່າຈັ່ງໃດນະເນາະ ເພາະວ່າລາວຕັດສິນໃຈແລ້ວ ລາວບໍ່ໄດ້ຢູ່ແຫຼະພີ່ນ້ອງ ເພາະວ່າຜົວກໍເສຍຊີວິດແລ້ວເດ້ລາວວ່າເນາະ ຈັກລາວຊິຢູ່ນຳໃຜເນາະ ອີບາບລາວເດ້ເຮີ້ຍ ກາງຄ່ຳກາງຄືນ ໂອ້ຍ ບໍ່ໄດ້ດອກເນາະ ນອນຜູ້ດຽວອີກ ຜູ້ຍິງອີກ ບາດນີ້ຢ້ານຂີ້ໝ້າຂີ້ກາວຫຼາຍອັນຫຼາຍຢ່າງແຫຼະ ແຕ່ວ່າຄັນວ່າລາວຢາກຢູ່ ຂ້ອຍກໍຍັງບໍ່ຢາກແນະນຳໃຫ້ລາວຢູ່ນະ ມັນເປັນຫ່ວງຫຼາຍຢ່າງ ສະພາບຈິດໃຈອີກເນາະ ໂອ້ຍ ເຫັນພາບຢູ່ນອນບ່ອນນອນນຳກັນ ກິນເຂົ້າກັບຜົວ ນອນນຳກັນກັບຜົວ ເຫັນຜົວເວົ້າຈາ ມັນ ລາວກໍເຂັ້ມແຂງແດ່ ຄັນລາວວ່າລາວບໍ່ເຂັ້ມແຂງແດ່ນັ້ນ ໂອ້ ແຮງຊິກະເຕັກເນາະ ມັນຊິສົ່ງຜົນກະທົບຕໍ່ລູກໃນທ້ອງຫັ້ນແຫຼະພີ່ນ້ອງ ເດັກນ້ອຍເນາະ ວ່າຈັ່ງຊັ້ນພີ່ນ້ອງເອີຍເນາະ ແລ້ວກະມາ ແລ້ວກະອາດຊິປະມານວັນອາທິດ ຫຼືວ່າວັນຈັນ ຜົວນ້ອງມະນາວກັບມາ ເຂົ້າສູ່ໂໝດປົກກະຕິບາດນີ້ພີ່ນ້ອງ ປົກກະຕິບາດນີ້ເນາະ ຖືວ່າເລີ່ມພາລະກິດຊ່ອຍມະນາວບາດນີ້ ຕິດຕາມຊີວິດຂອງມະນາວ ວ່າຊິເປັນແບບໃດ ໄປໃນແນວທາງໃດເນາະ. ໂອເຄທຸກຄົນ ດຽວຕຸສິດຂັບລົດກ່ອນເດີ ດຽວໄປຫາຊອກຊື້ຕູ້ໃສ່ເຂົ້າກ່ອນບາດນີ້ ວ່າລາຄາຫຼາຍປານໃດເນາະ ຈັບຕ້ອງໄດ້ບໍ່ເນາະ. ຊື້ຕູ້ກັບເຂົ້າໃໝ່ກ່ອນເດີ ບາດນີ້ເດີພີ່ນ້ອງ. ໂອເຄ ໂອເຄທຸກຄົນເນາະ ຫຼັງຈາກຂັບລົດມາຈາກບ້ານທຸກຄົນເອີຍເນາະ ຕອນນີ້ກໍມາຮອດຮ້ານຂາຍຕູ້ຂາຍໂຕະ ຕູ້ຂອງກິນກໍມີທຸກຄົນເອີຍເນາະ ຕູ້ໃສ່ເຄື່ອງກໍມີ. ເອົາ ຕອນນີ້ກໍມາຮອດແລ້ວເດ້ທຸກຄົນເອີຍເນາະ ກະຊິຂໍອະນຸຍາດ ຖືວ່າພາກສຽງເອົາເດີທຸກຄົນເດີ ສຽງສົດອາດຈະຟັງຍາກທຸກຄົນເອີຍ ເພາະວ່າເຂົາເປີດຕູ້ສຽງດັງ ມັນຊິມີສຽງເພງດັງລົບກວນ ຢ້ານມັນຕິດລິຂະສິດແດ່ທຸກຄົນເອີຍເນາະ. ເຂົ້າມາກະນີ້ເດ້ ເຫັນຕູ້ລຽນກັນໃສ່ຫຼາຍຢູ່ ຕູ້ນ້ອຍ ຕູ້ໃຫຍ່ ຕູ້ແກ້ວ ຕູ້ໄມ້ ມີເບິດທຸກຄົນເອີຍເນາະ ໂຕະຕັ່ງ ທຸກສິ່ງທຸກຢ່າງມີຄົບຢູ່ນີ້ເນາະ ກ່ຽວກັບເລື່ອງຕູ້. ອັນນີ້ມັນຊິເປັນໂຕນີ້ ນີ້ໆ ໂຕນີ້ ໂຕຕຸສິດຍ່າງມາເບິ່ງ ມັນຊິເປັນສອງຊ່ອງໂຕນີ້ ຖືວ່າຂະໜາດພໍດີ ແບບໂຕເກົ່າ ໂຕຢູ່ໃນເຮືອນທຸກຄົນເອີຍເນາະ ແຕ່ວ່າມັນກະຊິມີອັນບ່ອນໃສ່ຖ້ວຍທາງລຸ່ມ. ນີ້ ຕຸສິດກະຈັບສູນເບິ່ງ ບາງທີມັນຫັກມັນຫຍັງຫັ້ນນະ ກະສູນເບິ່ງ ເພິ່ນກະຖືກໃຈໂຕນີ້ແຫຼະ ຕຸສິດກະໄດ້ມາເຫັນແວບແລກ ເພາະວ່າເຂົາເອົາອັນສະກອດຂຽນອ້ອມໃຫ້ ບໍ່ໄດ້ຢ້ານຂີ້ຝຸ່ນຈັບເດ້ທຸກຄົນເດ້ ມັນຊິມີບ່ອນໄວ້ຖ້ວຍອີກໄດ໋ ທາງລຸ່ມໄດ໋. ກໍມີບ່ອນໄວ້ຖ້ວຍພ້ອມທາງລຸ່ມມາເດ້ ແງະ ງັດໆ ແງະໆ ເບິ່ງແລະກວດກາເບິ່ງແດ່ເນາະ ກ່ອນເຮົາຊິຊື້ຫຍັງຫັ້ນນະ ເພາະວ່າຜູ້ເຈົ້າເພິ່ນກໍຍັງບໍ່ມານະທຸກຄົນ ຍັງບໍ່ເຫັນຜູ້ເຈົ້າເພິ່ນມາຕອນນີ້. ນີ້ ໂຕນີ້ເດ້ ເພິ່ນມາແລ້ວ ຜູ້ເຈົ້າເພິ່ນມາແລ້ວ ແຕ່ວ່າຕຸສິດຍັງບໍ່ໄດ້ຖ່າຍຄລິບເພິ່ນ. ໂຕນີ້ເປັນໂຕໃຫຍ່ ໂຕນີ້ໂຕຂະໜາດອັນຢູ່ໃນເຮືອນ ໂຕນີ້ແພງເດີທຸກຄົນ ໂຕນີ້ລາຄາ 2 ລ້ານ ໂຕນີ້ ໂຕທີ່ຈິງກໍຢາກໄດ້ໂຕນີ້ແຫຼະທຸກຄົນ ແຕ່ວ່າມັນໃສ່ລົດຕຸສິດບໍ່ໄດ້ເນາະ ມັນອັນນັ້ນໂພດທຸກຄົນເອີຍ ມັນໃຫຍ່ໂພດນະ ມັນໃສ່ໄດ້ແຕ່ໂຕນ້ອຍ ເພາະວ່າລົດຕຸສິດມັນກະບະມັນສັ້ນໂພດນະເນາະ ກໍເລີຍວ່າຄິດວ່າຕ້ອງໄດ້ເອົາໂຕທີ່ວ່າເອົາໂຕແບບເກົ່າທຸກຄົນເອີຍເນາະ ເພາະວ່າມັນໃສ່ລົດໄດ້ເດ້ ໂຕໃຫຍ່ມັນພັດໃສ່ລົດບໍ່ໄດ້. ໂຕເພິ່ນກຳລັງຖາມລາຄາເດ້ຕອນນີ້ ຕຸສິດຖາມລາຄາອັນໂຕນີ້ນີ້ເທົ່າໃດວະ ເພິ່ນວ່າໂຕນີ້ລາຄາຢູ່ທີ່ 1,800,000 ໂຕນີ້ທຸກຄົນເນາະ 1,800,000 ກີບ ຕໍ່ເພິ່ນ ເພິ່ນຫຼຸດໃຫ້ຢູ່ 1,700,000 ທຸກຄົນເອີຍເນາະ. ແຕ່ກໍຍັງມັກໂຕໃຫຍ່ນີ້ກໍມັກ ນີ້ລອງແກະເບິ່ງນີ້ ວ້າວ ມັນກໍກວ້າງເດ້ທຸກຄົນເອີຍ ມັນກໍມີບ່ອນໃສ່ຖ້ວຍທາງລຸ່ມພ້ອມ ແຕ່ວ່າລົດເນາະ ເສຍດາຍແຕ່ລົດຕຸສິດກະບະມັນບໍ່ໃຫຍ່ ກໍເລີຍບໍ່ໄດ້ໂຕນີ້ເອີຍ ພີ່ນ້ອງເອີຍເນາະ ເພາະວ່າສຸດທ້າຍແລ້ວຕຸສິດກໍມາເລືອກເອົາໂຕນີ້ ຖືກໃຈໂຕນີ້. ຕອນນີ້ກຳລັງຕໍ່ລອງລາຄາເດີ ຕອນນີ້ເດີ ໄດ້ 1,500,000 ໄດ້ບໍ່ວ່າຊັ້ນ ໂຕນະ ເພິ່ນວ່າບໍ່ໄດ້ ເພິ່ນວ່າສຸດໆນີ້ຂ້ອຍຫຼຸດໃຫ້ໄດ້ແຕ່ 1,700,000 ເພິ່ນວ່າ ຫຼຸດໃຫ້ອີກໜ້ອຍໄປ 50 ກໍບໍ່ໄດ້ ເພິ່ນວ່າ. ສິດຜົມເລີຍ ຕຸສິດກໍໄດ້ ສິດຜົມປຶດເລີຍ ຕໍ່ກໍບໍ່ໄດ້ ເຮັດແນວໃດ ຕໍ່ບໍ່ໄດ້ກໍຈຳເປັນແຫຼະ ມັນຢາກໄດ້ເດ້ຊະ. ແລະ ບາດນີ້ຫຼັງຈາກຖາມຕູ້ໃສ່ຂອງກິນແລ້ວ ມາຖາມໂຕະລ້າງຖ້ວຍບາດນີ້ ເພາະວ່າປູ່ກັບຍ່າວ່າໃຫ້ຊື້ໂຕະລ້າງຖ້ວຍນຳ ພີ່ນ້ອງເນາະ ແຕ່ວ່າໂຕະລ້າງຖ້ວຍນີ້ ມັນຕ້ອງເອົາຂະໜາດແມັດໜຶ່ງຄູນ 2 ແມັດເນາະ ເພາະວ່າມັນຈັ່ງໃສ່ກະຊາມແດ່ ໃສ່ຖ້ວຍແດ່ ໄວ້ໄລ່ເຄື່ອງເດ້ທຸກຄົນເນາະ. ກໍເລີຍຖາມລາຄາເພິ່ນວ່າ ອ້າຍ ຖ້າໂຕະຂະໜາດ 3 ແມັດ ຄວາມຍາວ 3 ແມັດ ຄວາມກວ້າງແມັດໜຶ່ງ ລາຄາຊິເທົ່າໃດ? ເພິ່ນວ່າລາຄາ 3 ລ້ານທຸກຄົນ. ປ້າ ໄດ້ຍິນລາຄາແລ້ວກະ ໂອ້ ແຕ່ມັນກະມີຕົ້ນທຶນແຫຼະເນາະ ຄິດວ່າມັນກະ ເພິ່ນກະຕ້ອງເອົາກຳໄລເນາະ ເຮັດຫຍັງກະໄດ້. ກະເລີຍວ່າ ໂຕນັ້ນໂຈະໄວ້ກ່ອນ ດຽວເຮົາຈັ່ງຊິຊື້ນຳຫຼັງ. ກະເລີຍເອົາມາເລືອກເອົາໂຕນີ້ ເອົາໂຕນີ້ໃຫ້ຂ້ອຍເດີ ເອົາຂຶ້ນລົດໃຫ້ຂ້ອຍເລີຍໂຕນີ້. ແຕ່ວ່າ ແຕ່ຍັງຊິມີອັນໂຕະລ້າງຖ້ວຍ ດຽວຊິຫາວິທີຢູ່ທຸກຄົນເອີຍເນາະ. ແຕ່ວ່າມື້ນີ້ຊື້ຕູ້ໃສ່ເຄື່ອງກ່ອນ ເພາະວ່າຕູ້ໃສ່ຖ້ວຍໃສ່ແນວກິນກ່ອນເນາະ ເພາະວ່າຄັນຊິຊື້ພ້ອມກັນ ມັນແກ່ບໍ່ເບິດດອກ. ນີ້ທາງເຈົ້າຂອງຮ້ານເພິ່ນກໍບໍ່ໄດ້ໃຫ້ຈັບໃຫ້ບາຍໃຫ້ຫຍັງນຳໃດ ວ່າເຈົ້າບໍ່ຕ້ອງເຮັດຫຍັງ ເຈົ້າຢືນເບິ່ງຢ່າງດຽວ ເພິ່ນວ່າ. ເພິ່ນມີລໍ້ຍູ້ເດ້ ຂາວໆເດ້ ທຸກຄົນເຫັນບໍ່? ຢູ່ໃນຕີນເພິ່ນນະ ເພິ່ນມີລໍ້ຍູ້ ເອົາມາຄ້ຳປຶບເນາະ ຫຼັງຈາກຄ້ຳປຶບແລ້ວກໍແມ່ນຍູ້ເລີຍໂລດໃດ໋. ງ່າຍເນາະທຸກຄົນເນາະ ຄັກອີ່ຫຼີເນາະ ແບບວ່າບໍ່ໄດ້ເມື່ອຍແຮງອີກ. ນີ້ ລາວສຽນປຶບປັບປຶບປັບຂຶ້ນມາເດ້ ເຫັນບໍ່ ເຫັນບໍ່? ນີ້ລາວກໍສອດເຂົ້າໄປປຶບ ແຕ່ວ່າຜູ້ດຽວກໍຊິຍາກໆຢູ່ເດ້ທຸກຄົນ. ບັດແລ້ວກໍເມຍລາວມາຊ່ອຍບັດນີ້ ຫຼັງຈາກທີ່ວ່າລາວເອົາຂຶ້ນຜູ້ດຽວ ເດ້ໆ ເມຍລາວມາແລ້ວປຶບ ເມຍລາວກໍມາຈັບຊ່ອຍ ປຶບປັບ ຍໍຂຶ້ນ. ຫຼັງຈາກນັ້ນບາດນີ້ນະ ຫຼັງຈາກຂຶ້ນປຶບ ລາວກໍຍູ້ມາເລີຍ ຖ້າເບິ່ງເດີ ມາແລ້ວ ລາວກໍຍູ້ມາແລ້ວໄດ໋ນີ້ ລາວຊິຍູ້ມາແລ້ວໄດ໋ນີ້ ຖ້າເບິ່ງເດີ. ຕອນນີ້ສອງຜົວເມຍກຳລັງຊ່ອຍກັນ ນີ້ແຫຼະເຂົາເອີ້ນວ່າຄູ່ສ້າງຄູ່ສາເນາະທຸກຄົນເນາະ. ຜົວເມຍຊ່ອຍກັນ ຮັກກັນແພງກັນ ໜັກເບົາເອົາສູ້ ທຸກບໍ່ຈາກລຳບາກບໍ່ໜີ ມັນຫາກຕ້ອງມີມື້ທີ່ມີໄປນຳກັນເນາະພີ່ນ້ອງເອີຍ. ເດ້ ຫຼັງຈາກນັ້ນເພິ່ນກໍຕູດຍູ້ໄປແລ້ວບັດນີ້. ເປັນໃດ ເປັນໃດ ງາມບໍ່ ຕູ້ສິດເລືອກນີ້? ປູ່ກັບຍ່າ ຂອບໃຈເດີປູ່ກັບຍ່າເອີຍເດ້ ຊື້ແລ້ວ ຍັງເຫຼືອແຕ່ໂຕະລ້າງຖ້ວຍບັດນີ້. ເມຍລາວກໍຜູ້ຍູ້ມາ ຜົວລາວກໍຍູ້ມາ. ຫຼັງຈາກນັ້ນຕູ້ສິດກໍໄຂເນາະ ໄຂຝາທ້າຍລົດໃຫ້ ໄຂຝາທ້າຍລົດໃຫ້ ຕູ້ສິດກໍຂຶ້ນໄປປ່ຽນ ຂຶ້ນໄປອັນເກັບເຄື່ອງເກັບຂອງກ່ອນ. ໂອ້ຍ ຕຸ້ຍກໍຕຸ້ຍ ຂາໃຫຍ່ ຂຶ້ນລົດກໍຍາກທຸກຄົນເອີຍ ເພື່ອຊິໂດດຂຶ້ນໄດ້. ໂອ້ຍ ເມື່ອຍ. ຫຼັງຈາກນັ້ນກໍຈັດເຄື່ອງຈັດຂອງບາດນີ້ເດີ ມີແມ່ນຫຍັງແດ່ບາດນີ້ ຈັດກ່ອນໄດ໋ບາດນີ້. ອັນນີ້ກະຈັກຖົງອີ່ຫຍັງອັນນີ້ ມີແຕ່ມູນແຕ່ມັງຢູ່ກະບະລົດນີ້ກໍໄດ້. ໜ້າຊິເປັນນັ້ນ ຖົງເງິນຖົງຄຳເນາະພີ່ນ້ອງເອີຍ. ມີແຕ່ຖົງເງິນ ເງິນບາດ ເງິນໂດລາເຕັມຫັ້ນ ຊິຄັກຢູ່ດອກເນາະ. ຊິມີທຶນຄ້າຂາຍ ຕໍ່ຍອດຂຶ້ນໄປອີກ. ເນາະພີ່ນ້ອງເອີຍ ເອົ້າ ບໍ່ເປັນຫຍັງ ຄ່ອຍເຮັດຄ່ອຍຫາໄປ. ມາບັດນີ້ກໍ ລາວກໍຊິຕຽມເອົາຂຶ້ນໃຫ້ໄດ໋ ລາວບໍ່ໄດ້ໃຫ້ຈັບໄດ໋ທຸກຄົນ ລາວວ່າບໍ່ຕ້ອງ ບໍ່ຕ້ອງ ລາວວ່າ ລາວເອົາແກັດມາຮອງກ່ອນອີກນີ້. ຖືວ່າລາວຊຽນນະ ຖືວ່າລາວ ໂອ້ ຄັກແນ່ອີ່ຫຼີ ອ້າຍເພິ່ນນີ້ເດ້. ລາວກໍເອົາອັນນີ້ມາຮອງກ່ອນ ປຶບ ປຶບ ນີ້ ເອົາແກັດຮອງອີກ ລາວຍູ້ເຂົ້າເລີຍເດີບັດນີ້ ເບິ່ງເດີ ຮຶບ ອຶບ ປຶບ ນີ້ ເຫັນບໍ່ ລາວເຮັດຄັກສະບາຍ. ລາວວ່າ ໂອ້ ມັນຄາຫຍັງອະ ຍູ້ເຂົ້າບໍ່ໄດ້ ລາວວ່າ. ເບິ່ງ ຂ້ອຍຊອກເບິ່ງກ່ອນ ໂອ້ຍ ຄາກະຕຸກ ຄາກະຕຸກ ລາວ ເອົາອອກກ່ອນ ເອົາອອກກ່ອນ. ໂອເຄ ໂອເຄ ບາດນີ້ ເອົາ ຍູ້ເຂົ້າເລີຍບາດນີ້ ເບິ່ງເດີ ລາວວ່າ ຂ້ອຍຍູ້ເຂົ້າປຶບແລ້ວເດ້. ນາ ສົງໄສເຂົາເຮັດມານີ້ ເຂົາກະແທກໃສ່ກັບກະບະລົດໄດ໋ນີ້ທຸກຄົນ ເພາະວ່າມັນເໝາະເຈາະອີ່ຫຼີນະ ມັນເຂົ້າລັອກກັນແລ້ວນະ ຫັ້ນເດ້. ປຶບ ດຽວພໍດີກະບະລົດຕຶບ. ຖ້າວ່າເປັນກະບະແຄັບ ອາດຊິບໍ່ໄດ້ອັນ ເອົາທ້າຍລົງແບບນີ້ ໜ້າຊິແບບພໍດີເຕັມ ແລ້ວກໍອັດປະຕູໄດ້. ແຕ່ວ່າອັນນີ້ມັນເປັນສີ່ປະຕູນະທຸກຄົນ ມັນຕ້ອງໄດ້ເອົາອັນຝາທ້າຍລົງເນາະ ໄດ້ສ່ຳນີ້. ຫຼັງຈາກນັ້ນອ້າຍເພິ່ນກໍບໍລິການດີນີ້ ມັດໃຫ້ພ້ອມນີ້ ລຽບຮ້ອຍ. ເຮົາກໍມີແຕ່ໜ້າທີ່ຈ່າຍເງິນພີ່ນ້ອງເອີຍ. ອ້າວ ບາດນີ້ຕູ້ສິດກໍຊິຂໍຈ່າຍເງິນເດີພີ່ນ້ອງເດີ ຈ່າຍເງິນໃຫ້ທາງຮ້ານເພິ່ນ ແລ້ວກໍຊິຂັບລົດເມືອເດີບາດນີ້ເດີພີ່ນ້ອງເດີ. ອ້າວ ທຸກຄົນເອີຍ ຫຼັງຈາກທີ່ວ່າໄປຊື້ຕູ້ມາ ມາຮອດເຮືອນແລ້ວໄດ໋ບາດນີ້ ນີ້ເນາະ ຮອດເຮືອນແລ້ວເນາະ. ດຽວມື້ອື່ນກ່ອນຈັ່ງຊິເອົາລົງ. ພະນັກງານເພິ່ນເມືອເບິດແຫຼະ ກຳມະກອນເຮົາເມືອເບິດແຫຼະ ພະນັກງານເນາະ. ກະມື້ອື່ນຈັ່ງໃຫ້ເພິ່ນຊ່ອຍເອົາລົງ ແລ້ວກະຊິຈັດແຈງເຮືອນຄົວໃໝ່ ຊິເຮັດໃຫ້ປູ່ກັບຍ່າເບິ່ງ ຊິຈັດແຈງເຮືອນຄົວໃໝ່ເນາະ. ຊິເຮັດແບບ ຣີໂນເວດໃໝ່ເນາະ ໃຫ້ມັນດີກວ່າເກົ່າ ໃຫ້ມັນສະອາດສະອ້າງຂຶ້ນ ໃຫ້ມັນເປັນໂຊນເປັນບ່ອນເນາະ. ປະມານນີ້ ຄລິບນີ້ກໍໄດ້ ຂອບບຸນຂອບຄຸນຍ່າຫຼາຍໆເດີ ປູ່ກັບຍ່າເອີຍ. ຂໍໃຫ້ບຸນຄຸນປູ່ຍ່າປົກປັກຮັກສາ ເບິ່ງແຍງລູກຫຼານເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໄປເຮິງໆເດີ ປູ່ກັບຍ່າເອີຍເນາະ ສຸຂະພາບແຂງແຮງເດີປູ່ຍ່າ ສາທຸ. ຫົວຫຍັງຫັ້ນນະ ຫົວປູ່ກັບຍ່າເຫັນເຮືອນຄົວນະບໍ່? ເຮົາຢາກເອົາ ເຮົາວ່າຊິເອົາໂຕໃຫຍ່ກວ່ານີ້ນະ ລົດເຮົາມັນແກ່ມາບໍ່ໄດ້ ມັນກວ້າງ ມັນເປັນສາມຫ້ອງ ອັນນີ້ນະ ອັນນີ້ມັນໄດ້ແຕ່ສອງຫ້ອງ ຢ່າມັນ ມັນກໍຄັກຢູ່ ໃຫ້ກວ່າເກົ່າຢູ່ເດ້. ຈະວ່າເທົ່າໃດອັນນີ້ ໃຫ້ທວຍເບິ່ງ. ຈັກໄດ້ 2000 ເນາະ. ລ້ານແປດ. ເອີ ລ້ານແປດ ຕໍ່ໄດ້ລ້ານເຈັດ ແມ່ນຢູ່ເນາະ ລ້ານເຈັດ ອັນນີ້ ໂອເຄທຸກຄົນເດ້ເນາະ. ເອົາ ຄລິບນີ້ກໍຊິປະມານນີ້ເດີທຸກຄົນ ຈົບຄລິບກ່ອນ. ສະບາຍດີພີ່ນ້ອງ ສະບາຍດີ ສະບາຍດີ ບາຍບາຍ ບາຍບາຍ.